ສະບາຍດີ, ເຮົາມາເບິ່ງເຕັກນິກໃນການທີ່ວ່າຮຽນຢູ່ເຮືອນສາມມື້ ແລ້ວມື້ທີສີ່ໄປເສັງຢູ່ພະແນກໄດ້ເລີຍ ເຮັດຈັ່ງໃດ? ເຕັກນິກນີ້ເປັນເຕັກນິກທີ່ຄົນບໍ່ມີເວລາຈິງໆ ແຕ່ຕ້ອງໄດ້ຮຽນເຕັມເວລາເລີຍສາມມື້ ເຕັມໆເລີຍຄືສາມມື້ເນາະ. ວິທີການຮຽນເຮັດຈັ່ງໃດ ຄືມື້ທຳອິດໃຫ້ທ່ານເຂົ້າໄປອ່ານພື້ນຖານໝົດມື້ເລີຍ ກໍຄືແຕ່ເຊົ້າມາ 7-8 ໂມງມາເລີ່ມອ່ານລະ ອ່ານຮອບໜຶ່ງ ເພາະວ່າຮອບທຳອິດມັນຈະໃຊ້ເວລາຢູ່ບໍ່ເກີນ 2 ຊົ່ວໂມງເນາະ, ຕີຂີ້ຫຼ້າຍກໍ 2 ຊົ່ວໂມງຊະ. ບາດນີ້ຮອບທີສອງກໍປະມານຊົ່ວໂມງເຄິ່ງ, ຮອບທີສາມກໍອາດຈະປະມານເກືອບໆຊົ່ວໂມງ, ຮອບທີສີ່ ຮອບທີຫ້າ ຕີປະມານຊົ່ວໂມງ ຊົ່ວໂມງໜຶ່ງໝົດ. ໃນມື້ທຳອິດເນີ້ຍ ທ່ານຈະອ່ານພື້ນຖານຢູ່ປະມານ ໄດ້ປະມານສັກຫ້າຫົກຮອບໄດ້ລະເນາະ. ແບບເຕັມເວລາເລີຍເດ້ ເຕັມເວລາພັກປົກກະຕິເລີຍ. ທ່ານກໍຈະອ່ານໄດ້ລະ. ເມື່ອອ່ານໄດ້ປະມານສັກຫ້າຮອບ ເວົ້າງ່າຍໆເນາະ ອາດຈະໄດ້ຫຼາຍກວ່ານັ້ນ ແຕ່ວ່າເຮົາຕີປະມານຫ້າຮອບ ຫ້າຮອບແລ້ວ ອີກມື້ໜຶ່ງ ອີກມື້ເນີ້ຍ ທ່ານກໍອ່ານອີກເນາະ ອ່ານເຕັມເວລາຄືກັນ. ບາດນີ້ມື້ທີສອງເນີ້ຍຈະໄດ້ຫຼາຍ ເພາະທ່ານຈະເລີ່ມຈື່ລະ ຈະເລີ່ມຈື່ລະເດີ ຈະເລີ່ມຈື່ ທ່ານກໍຈະອ່ານ ອ່ານ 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 ອ່ານວົນໄປວົນມາ ອຽວໄປອຽວມາ ອຽວໄປອຽວມາ ໂດຍວິທີກໍຄືໃຊ້ເຕັກນິກທີ່ຂ້າພະເຈົ້າໃຫ້ເບິ່ງເຕັກນິກໃນການອ່ານເນາະ ອ່ານຄຳຖາມ ແລ້ວກໍເອົາແຕ່ຄຳຕອບທີ່ຖືກຕ້ອງ. ມື້ທີສອງ ບາດນີ້ມື້ທີສາມມາປຶບ ທ່ານຈະຕ້ອງເລີ່ມມາເຮັດແບບທົດສອບ ລອງເຮັດແບບທົດສອບເບິ່ງ ຄ້າຍໆຄືໄປເສັງຢູ່ພະແນກ ເຮັດແບບທົດສອບປຶບ ກໍຄືເຂົ້າມາຕົວນີ້ ເຂົ້າມາຕົວນີ້ ເຮັດແບບທົດສອບ. ເມື່ອເຂົ້າແບບທົດສອບປຶບ ຂອງທ່ານເປັນຫ້ອງຫຍັງ ກໍລອງໄປເຂົ້າເບິ່ງ ແລະ ທ່ານກໍລອງມາເຮັດແບບທົດສອບ ຫຼື ລອງມາເສັງເລ່ນໆເບິ່ງ ເວົ້າງ່າຍໆຊະ. ປາກົດວ່າທ່ານເຮັດບໍ່ຜ່ານ ຫຼືວ່າຍັງບໍ່ມີຄວາມຈື່ເທື່ອນີ້ ມື້ນັ້ນເນີ້ຍ ທ່ານຈະຕ້ອງກັບໄປອ່ານພື້ນຖານຮອບໜຶ່ງ ແລ້ວມາເຮັດແບບທົດສອບອີກເນາະ. ເມື່ອມາເຮັດແບບທົດສອບອີກ ທ່ານຈື່ລະ ເລີ່ມບໍ່ຜິດລະ ເລີ່ມໄດ້ລະເນາະ ຈົນເຖິງຕອນແລງ ຕອນແລງໃຫ້ທ່ານອ່ານພື້ນຖານອີກຮອບໜຶ່ງ ແລ້ວກໍພັກຜ່ອນເລີຍ ແລ້ວມື້ອື່ນເຊົ້າທ່ານກໍມາເສັງໄດ້. ແຕ່ວ່າຖ້າທ່ານຈະເຮັດຈັ່ງຊີ້ ຈະຕ້ອງແຈ້ງໃຫ້ເຮົາຮູ້ກ່ອນ ແລ້ວທາງອາຈານຈະເປັນຄົນກວດເບິ່ງວ່າ ທ່ານໄດ້ອ່ານຈິງຈັງແທ້ບໍ່ ທ່ານໄດ້ຮຽນຢ່າງຕັ້ງໃຈແທ້ບໍ່ ເພາະວ່າຕົວນີ້ຈະຕ້ອງໃຊ້ເວລາເຕັມວັນເລີຍ ສາມມື້ເນີ້ຍ ເຕັມສາມມື້ເລີຍເນາະ ຊຶ່ງຈະຄ່ອນຂ້າງທີ່ວ່າຈະໜັກ ເຮົາກໍບໍ່ແນະນຳ ແຕ່ສຳລັບຄົນທີ່ວ່າເລັ່ງລັດຢາກຈະຮຽນ ຢາກຈະໄປເສັງ ບໍ່ມີເວລາຈິງໆ ໃຫ້ແຈ້ງເຮົາ ແລະ ເຮົາຈະກວດ ເຮົາຈະເຊັກເບິ່ງໝົດມື້ຄືກັນ. ນີ້ຄືເຕັກນິກທີ່ວ່າຮຽນຢູ່ເຮືອນສາມມື້ ແລ້ວໄປເສັງຢູ່ພະແນກໃນມື້ທີສີ່ໄດ້. ອັນນີ້ເຮົາໄດ້ທົດລອງແລ້ວວ່າເຮັດໄດ້ຈິງ ແລະ ເສັງໄດ້ແທ້. ສຳລັບຄລິບນີ້ກໍຂໍຂອບໃຈ, ເບິ່ງຄລິບຕໍ່ໄປໄດ້.